ເຊິ່ງວ່ານະຄອນຫຼວງວຽງຈັນແມ່ນສາມາດຍາດໄດ້ 10 ຫຼຽນຄຳ, ຫົກຫຼຽນເງິນ ແລະ ກໍຫ້າຫຼຽນທອງ ຂອງງານກິລາແຂ່ງຂັນລອຍນ້ຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມທັງສາມາດສ້າງສະຖິຕິເຮັດເວລາໄດ້ໄວຢ່າງທີ່ບໍ່ເຄີຍມີມາກ່ອນອີກດ້ວຍ. ການແຂ່ງຂັນກິລາລອຍນ້ຳໃນງານກິລາແຫ່ງຊາດຄັ້ງນີ້ດຳເນີນການແຂ່ງຂັນ 4 ວັນ, ແຕ່ວັນທີ 16 ຫາ 19 ພະຈິກ 2025 ໂດຍມີການຊິງໄຊທັງໝົດ 27 ລາຍການ, ຍິງ 12 ລາຍການ, ຊາຍ 14 ລາຍການ ແລະ ປະເພດທີມໜຶ່ງລາຍການ. ມີນັກກິລາເຂົ້າຮ່ວມ 33 ຄົນ, ຍິງ 14 ຄົນ ຈາກຫົກພາກສ່ວນຄື ນະຄອນຫຼວງວຽງຈັນເຈົ້າພາບ, ແຂວງສະຫວັນນະເຂດ, ຈຳປາສັກ, ຄຳມ່ວນ, ຫຼວງພະບາງ, ກະຊວງປ້ອງກັນຄວາມສະຫງົບ. ຜ່ານການແຂ່ງຂັນຕະຫຼອດ 4 ວັນຜ່ານມາ, ຜົນປາກົດວ່ານັກກິລາລອຍນ້ຳເຈົ້າພາບນະຄອນຫຼວງວຽງຈັນສາມາດຍາດໄດ້ເຖິງ 10 ຫຼຽນຄຳ, ຫົກຫຼຽນເງິນ ແລະ ຫ້າຫຼຽນທອງ, ລວມ 21 ຫຼຽນ, ເປັນອັນດັບທີໜຶ່ງຂອງເຈົ້າຫຼຽນຄຳ ໄດ້ເກີນເປົ້າໝາຍທີ່ວາງໄວ້. ອັນດັບທີສອງແມ່ນແຂວງສະຫວັນນະເຂດ ຍາດໄດ້ຫົກຫຼຽນຄຳ, ເກົ້າຫຼຽນເງິນ ແລະ ໜຶ່ງຫຼຽນທອງ. ອັນດັບທີສາມ ແຂວງຈຳປາສັກ ຍາດໄດ້ສາມຫຼຽນຄຳ, ຫົກຫຼຽນເງິນ ແລະ ເຈັດຫຼຽນທອງ. ອັນດັບທີສີ່ ແຂວງຄຳມ່ວນ ຍາດໄດ້ສາມຫຼຽນຄຳ, ສາມຫຼຽນເງິນ ແລະ ເຈັດຫຼຽນທອງ. ອັນດັບທີຫ້າ ກະຊວງປ້ອງກັນຄວາມສະຫງົບ ຍາດໄດ້ສາມຫຼຽນຄຳ, ສອງຫຼຽນເງິນ ແລະ ສາມຫຼຽນທອງ. ອັນດັບທີຫົກ ແຂວງຫຼວງພະບາງ ຍາດໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ ແລະ ສາມຫຼຽນທອງ. ພິທີມອບຮັບຫຼຽນລາງວັນປະເພດການແຂ່ງຂັນກິລາລອຍນ້ຳ ນະຄອນຫຼວງວຽງຈັນເກມ ໄດ້ຈັດຂຶ້ນໃນວັນທີ 19 ພະຈິກ 2025 ຢູ່ທີ່ສະລອຍນ້ຳສະໜາມກິລາແຫ່ງຊາດຫຼັກ 16 ໂດຍການເຂົ້າຮ່ວມໄດ້ມອບຫຼຽນລາງວັນໂດຍທ່ານ ໂພຄຳ ໄຊຍະສອນ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ດາວເພັດ ອາລຸນ ຫົວໜ້າຄະນະຄຸ້ມຄອງດ່ານຂົວມິດຕະພາບໜຶ່ງ, ທ່ານ ສົມລີ ດວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ພັນເອກ ວຽງໄຊ ທຳມະສິດ ຮອງຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ທ່ານ ບຸນຍາເດດ ທອງສະຫວັນ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ, ທ່ານ ອະນຸສອນ ສຸດທິວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ທ່ານ ສິນນະກອນ ພົມມະສິດ ປະທານສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ, ພ້ອມດ້ວຍແຂກຖືກເຊີນ, ຄະນະນຳ, ຄູຝຶກ ແລະ ນັກກິລາ, ຕະຫຼອດຮອດກອງເຊຍແຕ່ລະພາກສ່ວນເຂົ້າຮ່ວມຢ່າງຟົດຟື້ນ. ເຊິ່ງຜົນງານແມ່ນເກີນເປົ້າເນາະ, ຖືວ່າຕັ້ງເປົ້າແມ່ນຫ້າຫຼຽນຄຳເນາະ, ຈາກຊຽງຂວາງເກມຫັ້ນມາໄດ້ສີ່ຫຼຽນຄຳ, ແລ້ວເຮົາມາຕັ້ງເປົ້າມື້ນີ້ມາໄດ້ຂໍຫ້າຫຼຽນຄຳ, ແຕ່ວ່າເກີນເປົ້າເນາະ, ເກີນເປົ້າຫຼາຍ, ເຖິງໄດ້ຮອດ 10 ຫຼຽນຄຳ, ແລ້ວກໍສ້າງສະຖິຕິໃໝ່ຫຼາຍຢ່າງຂອງກິລາ, ຜ່ານມາຊຽງຂວາງເກມ ແລ້ວເຮົາມາທຳລາຍຢູ່ນະຄອນຫຼວງວຽງຈັນເກມເນາະ, ຖືວ່າເປັນປະສົບຜົນສຳເລັດ, ເປັນຄັ້ງປະຫວັດສາດຂອງນະຄອນຫຼວງວຽງຈັນ, ແລ້ວກໍອີກຢ່າງໜຶ່ງກໍເປັນເຈົ້າສະຕື່ມອີກ, ຮອບນີ້ເປັນເຈົ້າສະ, ຖືວ່າຄອງຄອຍມານານຫຼາຍປີເນາະ. ຖືວ່າສະຫະພັນຊຸດນີ້ແມ່ນທຸ່ມເທເຫື່ອແຮງໃຈທີ່ສຸດ, ຂ້າພະເຈົ້າກໍພາກພູມໃຈເປັນຢ່າງຍິ່ງທີ່ນັກກິລານ້ອງໆເຮົາເຮັດໄດ້ຕາມເກີນຄາດໝາຍ, ເພາະວ່າຄາດໝາຍກໍເຫັນແລ້ວວ່າເຮົາເອົາເທົ່ານັ້ນພໍແລ້ວ, ແຕ່ວ່າ ໂອ້ ໄດ້ເກີນຄາດໝາຍ ກໍຖືເປັນສິ່ງພາກພູມໃຈ ທີ່ວ່ານັກກິລາເຮົາໄດ້ສຸມເຫື່ອແຮງໃຈແຮງກາຍເນາະ, ບໍ່ອິດບໍ່ເມື່ອຍ, ທັງໂຄ້ດທັງຫຍັງກໍໄດ້ເອົາໃຈໃສ່ຢ່າງເຕັມທີ່, ເຊິ່ງບົດສະແດງອອກມາເຫັນວ່າພົບສົມຢ່າງຈົບງາມ. ແລ້ວແຂ່ງຄູ່ອັນຫຍຸ້ງຍາກມັນກະມີຫຼາຍໆດ້ານເນາະ, ເພາະວ່າທີ່ວ່ານັກກິລາກະຖືກຕັດຕົວໄປຍ້ອນອາຍຸບໍ່ຮອດເນາະ, ທີ່ວ່າອັນນີ້ກະເປັນເປົ້າຄວາມໝາຍຄວາມຫວັງຫຼຽນຄຳເຮົາ, ກະບໍ່ເປັນຫຍັງ ກະໄດ້ສ້າງນັກກິລາຂຶ້ນມາໃໝ່ຕື່ມ. ທ່ານ ສິນນະກອນ ພົມມະສິດ ຍັງກ່າວຂອບໃຈຕໍ່ການສະໜັບສະໜູນການຊ່ວຍເຫຼືອຈາກທຸກພາກສ່ວນ, ໂດຍສະເພາະກໍແມ່ນຄະນະນຳນະຄອນຫຼວງວຽງຈັນ ທີ່ໄດ້ຕິດຕາມຊຸກຍູ້ໃຫ້ກຳລັງໃຈສະຫະພັນ, ຄູຝຶກ ແລະ ນັກກິລາຂອງພວກເຮົາ ໃຫ້ສາມາດຍາດໄດ້ຜົນສຳເລັດເກີນເປົ້າໝາຍໃນຄັ້ງນີ້. ພ້ອມດຽວກັນນີ້ໄດ້ສູ້ຊົນຮັກສາມູນເຊື້ອນີ້ໄວ້ ແລະ ການແຂ່ງຂັນໃນຄັ້ງນີ້ ທາງສະຫະພັນຍັງໄດ້ອັດສີດນັກກິລາທີ່ສາມາດຍາດຫຼຽນໄດ້ແບບພິເສດ ເພື່ອເປັນກຳລັງແຮງ ແລະ ສ້າງແຮງບັນດານໃຈໃຫ້ນັກກິລາໄດ້ມີພະລັງສູ້ໃນການແຂ່ງຂັນຄັ້ງຕໍ່ໄປ.